ໃນທ່າມກາງບັນຍາກາດອັນໂສກເສົ້າເສຍໃຈ, ນີ້ແມ່ນວັນທີ່ອາພັບອັບຈົນສຳລັບແນວຄິດຈິດໃຈ ແລະ ເສຍໃຈທີ່ສຸດສຳລັບຄອບຄົວຂອງອອດນະ ແລ້ວກະລູກເຕົ້າເຫຼົ່າກໍແຕ່ລະຄົນ. ແຕ່ວ່າອະນິດຈາ ວັດຕະ ສັງຂາລາ ທີ່ພະສຳມາສຳພຸດທະເຈົ້າວ່ານີ້ ສັງຂານຄືຄວາມບໍ່ທ່ຽງໝັ້ນ, ຊີວິດຂອງຄົນເຮົາກໍຕ້ອງໄດ້ຈາກກັນໄປ ໂດຍທີ່ບໍ່ຄາດຄິດຄາດຝັນ, ແຕ່ວ່າຄວາມຈຳເປັນໃນຊີວິດ ມັນກໍເກີດແກ່ເຈັບຕາຍໃນຄອບຄົວດັ່ງກ່າວ. ວັນນີ້ເປັນວັນທີ່ເສົ້າໃຈ, ແຕ່ກໍປິ່ນປົວສຸດຄວາມສາມາດໃນພະຍາດຂອງຜູ້ກ່ຽວເອງ. ນີ້ເນາະ ນີ້ແມ່ນອອດນີ້ລະ ປິ່ນປົວສຸດຄວາມສາມາດ ນັບແຕ່ຢາຫຼວງ ແລະ ຢາພື້ນເມືອງ ກໍໄດ້ທຸ່ມເທໃສ່ ແລະ ກໍ ແຕ່ໃນທີ່ສຸດ ພະຍາດຂອງຜູ້ກ່ຽວເອງກໍບໍ່ສາມາດຈະຫາຍດີໄດ້. ສະນັ້ນຈຶ່ງເປັນມາເຖິງແກ່ມໍລະນະພາບໄປໃນວັນກ່ອນນີ້. ມື້ນີ້ເປັນວັນສົງສະການ ແລະກະຍາດພີ່ນ້ອງທາງບ້ານທາງເມືອງ ກໍໄປຕາມປະເພນີສົງສະການ ເສຍຊີວິດຄົນມາກໜ້າຫຼາຍຕາ ເຖິງຈະຫຼາຍປານໃດກໍດີ ແຕ່ມັນກໍເປັນເລື່ອງທີ່ຈຳເປັນ.